ປ່ຽນຈາກໂປ້ມຈຸ່ມມາເປັນໂປ້ມໂອໂຕ້. ຖືວ່າຜ່ານການທົດລອງເນາະ, ຂ້າພະເຈົ້າເອງກໍເຫັນຢູ່ໃນຢູທູບ ແລ້ວກະຜ່ານການທົດລອງຕົວຈິງ ກໍເຫັນວ່າໄດ້ຮັບຜົນເນາະ, ກໍປະຢັດງົບປະມານອີກເນາະ. ລາຄາ 300,000 ປາຍກີບ ສາມາດເນາະ ດັດແກ້ມາເປັນໂປ້ມໂອໂຕ້ໄດ້ເນາະ. ເນາະ ເຮົາກໍເຫັນ ນີ້ແມ່ນການຕໍ່ສາຍໄຟເນາະ, ຕໍ່ສາຍໄຟ ສາຍໜຶ່ງແມ່ນລົງໃສ່ໂປ້ມຈຸ່ມ, ສາຍໜຶ່ງເອົາມາຕໍ່ໃສ່ກັບໂອໂຕ້ເນາະ. ສິ່ງສຳຄັນຕົວນີ້ເນາະ ມັນຕ້ອງກັກເກັບນ້ຳນະ, ບໍ່ໃຫ້ນ້ຳໄຫຼຄືນໄດ້ນະ. ຖ້ານ້ຳໄຫຼຄືນມັນຈະບໍ່ຕັດນະ.